ບາງມື້ເນາະ ລັງເລ ຕັດສິນໃຈກໍບໍ່ຖືກເນາະ ເຮັດໃຫ້ຜິດພາດ ເຮັດໃຫ້ຂາດທຶນໄປ. ແນ່ນອນທຸກຄົນເນາະ ອົງປະກອບຫຼາຍໆຢ່າງເນາະ ວ່າເລື່ອງການເທຣດ ວ່າເລື່ອງອາລົມຄວາມຮູ້ສຶກ ວ່າເລື່ອງເທັກນິກ ວ່າເລື່ອງຕະຫຼາດພ້ອມເນາະ ມື້ນີ້ຂ່າວເປັນຈັ່ງໃດເນາະ ມີກະແສອີ່ຫຍັງເຂົ້າມາປັ່ນປ່ວນບໍ່ເນາະ ເຮັດໃຫ້ກາຟມັນມີຄວາມຜັນຜວນແຮງເນາະ. ໂອເຄ ທຸກຄົນເນາະ ມາ ດຽວເຮົາມາເລີ່ມວິເຄາະກາຟນຳກັນເລີຍເນາະ. ສຳລັບທຸກຄົນທີ່ເຂົ້າມາຮ່ວມມີດຕິງຂອງຂ້ອຍເນາະ ກະໄດ້ເນັ້ນຢ້ຳເປັນປະຈຳທຸກຄົນເນາະ ຖ້າເປັນໄປໄດ້ກະເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາເນາະ ມາເບິ່ງວ່າຂ້ອຍຈະເທຣດມີກຳໄລບໍ່ ຫຼືວ່າຈະຂາດທຶນເນາະ. ຫຼັກໆກະບໍ່ວ່າຈະຕົ້ນທຶນໜ້ອຍ ຕົ້ນທຶນຫຼາຍທຸກຄົນເນາະ ໃຫ້ເອົາເງິນມາຕາມຈຳນວນທີ່ເຮົາຍອມຮັບຄວາມສ່ຽງໄດ້ເນາະ. ເຮົາຍອມຮັບຄວາມສ່ຽງໄດ້ 50 ເຮົາກໍເອົາມາ 50 ເນາະ. ສຳລັບໃນກໍລະນີທີ່ທຸກຄົນຢາກຝາກເງິນເຂົ້າມາລົງທຶນໄດ້ເນາະ ຖ້າມືໃໝ່ເນາະ ຍັງຍອມຮັບຄວາມສ່ຽງບໍ່ໄດ້ ກະໃຫ້ຝຶກເທຣດເດໂມໄປກ່ອນທຸກຄົນເນາະ. ຝຶກເທຣດເງິນເດໂມ ຝຶກເທຣດເງິນທົດລອງໄປຈັກປີໜຶ່ງ 2 ປີ ຫຼືວ່າ 4 ປີ 5 ປີ ຈັ່ງຄ່ອຍລົງທຶນກໍໄດ້ເນາະ. ມັນບໍ່ໄດ້ມີໃຜບັງຄັບຢູ່ແລ້ວເນາະ ວ່າເຮົາຊິຟ້າວເອົາເງິນເຂົ້າມາລົງທຶນເນາະ. ຖ້າເຮົາບໍ່ລົງທຶນ ເຮົາກໍບໍ່ເສຍຫາຍຫຍັງແມ່ນບໍ່? ອັນນີ້ບໍ່ໄດ້ມີໃຜບັງຄັບເຮົາເນາະ ຢູ່ທີ່ເຮົາເປັນຄົນຕັດສິນໃຈເອງເນາະ. ໂອເຄ ປິດໄມໃຫ້ແດ່ທຸກຄົນເນາະ ມີສຽງລົບກວນໜ້ອຍໜຶ່ງ. ປິດໄມໃຫ້ກ່ອນເດີ ປິດໄມໃຫ້ກ່ອນ. ໂອເຄ ມາ ສຳລັບຕົ້ນທຶນ 400 ຫຼຽນທຸກຄົນເນາະ ຂ້ອຍກະຕັ້ງເປົ້າໝາຍຊັດເຈນວ່າຈະເອົາປະມານ 10 ຫາ 20% ຂອງຕົ້ນທຶນເນາະ ຫຼືວ່າປະມານ 40 ຫຼຽນ ຫຼືວ່າຫາ 80 ຫຼຽນເນາະທຸກຄົນເນາະ. ຖ້າຂາດທຶນນີ້ປະມານຫ້າໄມ້ເດີ. ຂ້ອຍຈະບໍລິຫານຕົ້ນທຶນ 400 ນີ້ໃຫ້ຄູນໄດ້ປະມານຫ້າໄມ້ເນາະ. ອັນນີ້ຄືຮູບແບບການຄູນເງິນຂອງຂ້ອຍ ຮູບແບບການເດີນເງິນຂອງຂ້ອຍໄດ໋ທຸກຄົນເນາະ. ຂ້ອຍເທຣດແບບນີ້ລະມັນໄດ້ຜົນເນາະ. ຖ້າໃຜທີ່ໄດ້ຕິດຕາມຂ້ອຍເນາະ ໄດ້ເຂົ້າຮ່ວມມີດຕິງຂອງຂ້ອຍ ຫຼືວ່າໄດ້ເບິ່ງຄລິບຍ້ອນຫຼັງຂອງຂ້ອຍ ຈະເຫັນໂລດເນາະວ່າຂ້ອຍເທຣດແບບນີ້ເນາະ. ໂອເຄ ອໍເດີຕໍ່ໄປຈະເປັນອໍເດີແລກເດີ ຕາມທີ່ເບິ່ງເນາະ ອິນດິເຄເຕີທຸກຄົນເນາະ. ເຮົາສັງເກດເບິ່ງແນວໂນ້ມກ່ອນເດີເນາະ. ຫຼັກໆຕ້ອງສັງເກດເທຣນໃຫ້ເປັນເນາະ. ຂ້ອຍວ່າແຕ່ນີ້ມານີ້ນີ້ອາດຈະໄຊເວເນາະ ໄຊເວກາງໆເນາະ ໄຊເວກາງໆ ແລະ ຫຼັງຈາກນັ້ນເນາະ ຫຼັງຈາກນັ້ນມັນກະ ອິນດິເຄເຕີໂຕນີ້ຕັດລົງມາເນາະ ຕັດລົງມາລະ ມັນລົງມາລະແທ່ງທຽນມັນທຸກຄົນເນາະ ມັນລົງມາຍາວເນາະ ເຫັນບໍ່? ລົງມາຍາວລະຈວດຂຶ້ນໄປພັກໂຕເນາະ ແລ້ວກໍເບິ່ງຈາກ MACD ນີ້ເລີ່ມປັບໂຕເປັນຂາຂຶ້ນເນາະ ເລີ່ມມີວອລຸ່ມຂຽວ ມາ ທຸກຄົນເນາະ ຕາມໄດ້ສວນໄດ້ເດີເນາະ. ຂ້ອຍກໍຕ້ອງຢ້ຳກ່ອນເນາະ ຂ້ອຍມາເປີດມີດຕິງເທຣດສົດໆໃຫ້ທຸກຄົນເບິ່ງເນາະ. ໃນກໍລະນີທີ່ທຸກຄົນຢາກອອກອໍເດີຕາມ ຕາມໄດ້ສວນໄດ້ ໃຫ້ວິເຄາະໄປນຳກັນເນາະ. ເຮົາວິເຄາະຕົງ ເຮົາຈະອອກຕາມໄດ້ເນາະ. ໃຫ້ເຮົາຍອມຮັບຄວາມສ່ຽງໃຫ້ໄດ້ເດ້ ຊິເທຣດຕາມກັນນີ້ໄດ໋. ຄັນວ່າຂ້ອຍລົບ ທຸກຄົນລົບລະ ໂອ້ ມາໂທດກັນນີ້ບໍ່ໄດ້ທຸກຄົນເນາະ. ໂອເຄ ມາ ອໍເດີນີ້ຕາມຊື້ເດີທຸກຄົນເດີ ຕາມຊື້ເດີ ໄປຢູ່ທີ່ 10 ດອນເນາະ 10 ດອນ. ອໍເດີນີ້ນີ້ ສາເຫດທີ່ຕາມຊື້ເດີທຸກຄົນເດີເນາະ ດຽວລອງຕາມ MACD ລອງເບິ່ງມາ ວ່າອໍເດີແລກມັນຊິໄດ້ຜົນບໍ່ເນາະ. ເຫັນບໍ່ທຸກຄົນ? ເຮົາມາສັງເກດເບິ່ງ MACD ນີ້ ມັນກຳລັງຕັດຂຶ້ນໄປເນາະ ແລ້ວກະວອລຸ່ມຂຽວກະ ໂອ້ ກຳລັງແບບກໍ່ໂຕຂຶ້ນໄປຫັ້ນນະ. ດຽວມາເບິ່ງນຳກັນວ່າມັນຊິກັບໂຕຂຶ້ນໄປເນາະ ອາດຊິພັກໂຕແລ້ວຂຶ້ນຂຽວຕໍ່. ຈັ່ງໃດ ອໍເດີແລກແຫກໝານ ຫຼືວ່າແຫກໂຄ້ງ ຕາມຊື້ຂຶ້ນໄປທຸກຄົນເນາະ. ໂອເຄ ໜ້າຈະບໍ່ເປັນບັນຫາ. ງາມໆເລີຍທຸກຄົນເນາະ. ມາ ຊິໄດ້ຫ້າໄມ້ຕິດຢູ່ບໍ່ເນາະ? ທຸກຮອບນີ້ຫວັງແຕ່ຫ້າໄມ້ຕິດທຸກຄົນ ຫວັງຈະໄດ້ເປີດກ່ອງຂອງຂວັນ. ມາ ຫຼັກໆກະໂຟກັສທີ່ກຳໄລຂອງເຮົາເນາະ ໂຟກັສທີ່ແຜນການຂອງເຮົາເນາະ. ມາ ເດີນເງິນເບົາໆທຸກຄົນເນາະ ໄປ 10 ຫຼຽນເດີ. ມີຕົ້ນທຶນຫຼາຍກໍບໍ່ໝາຍຄວາມວ່າເຮົາຊິໄປໄມ້ໃຫຍ່ບາດດຽວເນາະ ໃສ່ໃນການຄູນເງິນ. ອໍເດີນີ້ທຸກຄົນເນາະ ຕາມຊື້ອີກບາດໜຶ່ງ ມາ ຕາມຊື້ອີກບາດໜຶ່ງ. ອໍເດີນີ້ນີ້ອັນຕະລາຍຢູ່ທີ່ວ່າແທ່ງທຽນແດງເນາະ. ຂ້ອຍກໍລອງຕາມເບິ່ງເນາະ ລອງຕາມເບິ່ງເນາະ ວ່າມັນຊິສະຫຼັບຂຶ້ນໄປບໍ່ເນາະ ເພາະວ່າມັນກຳລັງທີ່ວ່າເປັນຂາຂຶ້ນຫັ້ນນະເນາະ. ມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປບໍ່ເນາະ. ແທ່ງທຽນມັນກໍເລີ່ມສູງແລ້ວທຸກຄົນເນາະ. ມາ ອໍເດີນີ້ຈວດຂຶ້ນໄປໄດ້ບໍ່? ອາດຈະກັບໂຕເນາະທຸກຄົນເນາະ ກັບໂຕຂຶ້ນໄປ. ເອົາ ອໍເດີທີສອງ ມື້ນີ້ກະກຳໄລເກືອບໆ 200 ແລ້ວເນາະ ທີ່ເຂົ້າໄປເທຣດ ເກືອບໆ 200 ແລ້ວເນາະ. ໂອເຄ ສວຍງາມຫຼາຍ. ມາ ທຸກຄົນເນາະ ຖືວ່າເປີດສາກມາງາມຫຼາຍເນາະ. ສອງໄມ້ແລກຂອງເຮົານີ້ແຫກໝານໄປແລ້ວເນາະ. ມາ ງາມໆ ອາຈານ ມື້ນີ້ ງາມໆອີກ. ມາ ເອົາອີກຈັກສາມໄມ້ນີ້ ກຳໄລເລີຍແຫຼະ ຕາມເປົ້າເນາະ 10% ແລ້ວກໍອາດຈະໄດ້ເປີດກ່ອງຂອງຂວັນເນາະ. ໂອ້ ຂຶ້ນສູງເນາະ ອັນນີ້. ມາເບິ່ງນຳກັນວ່າຊິຂຶ້ນສາມແທ່ງທຽນຂຽວໄດ້ບໍ່ ເຮັງຊື້ຈະມາຫຼາຍສ່ຳໃດ. ໂອເຄ ທຸກຄົນເນາະ ອໍເດີນີ້ຕາມຊື້ອີກບາດໜຶ່ງ ມາ ຕາມຊື້ອີກບາດໜຶ່ງກ່ອນເນາະ. ອໍເດີນີ້ນີ້ ເປັນອີກແທ່ງໜຶ່ງທີ່ຄ່ອນຂ້າງອັນຕະລາຍເນາະ. ເພາະວ່າຫຍັງເນາະ ຖ້າແຮ່ງຊື້ບໍ່ຫຼາຍພໍນີ້ ມັນຈະລົງມາແດງເນາະ ເພາະວ່າມັນຫ່າງອອກຈາກເສັ້ນໂຕນີ້ເນາະ. ເບິ່ງຈາກແທ່ງຂຽວເນາະ ມັນຫ່າງຫຼາຍເນາະ ມັນຫ່າງຫຼາຍ. ຂຶ້ນໄດ້ບໍ່ ຂຶ້ນໄດ້ບໍ່? ຂໍລະລູກ ຂໍຂຽວອີກຈັກໄມ້ໜຶ່ງຊະ ເພາະວ່າມັນກະກ້ຳກຶ່ງກ້ຳກຶ່ງຢູ່ເນາະ. ອຸ້ຍ ບໍ່ວ່າຊິພັກໂຕແທ່ງນີ້. ໂອ້ ທຸກຄົນ ລຽບຮ້ອຍເນາະ. ໂອ້ ພັກໂຕເນາະ ມັນຂຶ້ນໄປສູງຄືທີ່ຂ້ອຍເວົ້າເນາະ ຂຶ້ນໄປສູງອີ່ຫຼີເນາະ. ໂອ້ ຄິດວ່າຊິຂຶ້ນມາອີກແທ່ງໜຶ່ງເນາະ ບໍ່ໄດ້ຊ້ຳ ຫ້າໄມ້ຕິດເຮົາບາດນີ້ເນາະ. ໂອເຄ ບໍ່ເປັນຫຍັງ ຈຸດນີ້ກະຖືວ່າກ້ຳກຶ່ງຢູ່ທຸກຄົນເນາະ. ມາ ປັບເງິນໄປຕໍ່ເດີ ປັບເງິນໄປຕໍ່ເນາະ ປັບເງິນໄປຕໍ່ເນາະ. ຄູນຈາກ 10 ເປັນ 20 ເດ້ບາດນີ້ເນາະ ຈາກ 10 ເປັນ 20 ເນາະທຸກຄົນເນາະ. ໂອເຄທຸກຄົນເນາະ ຕາມຊື້ອີກບາດໜຶ່ງມາ ຕາມຊື້ອີກບາດໜຶ່ງກ່ອນເດີ. ສັງເກດເບິ່ງແທ່ງທີນຂຽວໂຕນີ້ທຸກຄົນເນາະ ມັນຍັງມີການເຄື່ອນທີ່ຂຶ້ນໄປຈວດໆ ຈັ່ງຊີ້ນີ້. ມາລຸ້ນມານຳກັນວ່າມັນຊິຂຶ້ນໄປຕໍ່ໄດ້ບໍ່ເນາະ. ແຕ່ເບິ່ງຈາກແທ່ງທຽນນີ້ ໂອ້ໂຫ ສ່ຳກັນເລີຍເນາະ ອາດຈະສະຫຼັບໄດ້ເນາະ. ແຕ່ມາເບິ່ງນຳກັນເດີ ອິນດິເຄເຕີໂຕນີ້ຫາກະຕັດຂຶ້ນເນາະ. ເຮົາຕາມຊື້ກ່ອນເດີທຸກຄົນເດີເນາະ ຢ່າຟ້າວຕາມຂາຍເນາະ. ຖ້າວ່າມັນຫາກະຕັດຂຶ້ນ ຖ້າມັນເປັນເທຣນຂາຂຶ້ນງາມໆນີ້ ໂອ້ຍ ໄປຕາມຂາຍໃນຈຸດນີ້ນີ້ ຈຽບມັບແທ້ເດ້ທຸກຄົນເນາະ. ຈັ່ງໃດລູກ? ໂອ້ ຂຽວ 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 ປຶບ ງາມອາຈານ ງາມເນາະ. ໂອ້ ເຫັນບໍ່ຫຼາຍມັນ ສວຍງາມ ສວຍງາມ. ໂອເຄ ຊິຖອນ ຫຼືວ່າຊິໄປຕໍ່ຕອນນີ້ ທຸກຄົນເນາະ ໄປຕໍ່ເດີ ໄປຕໍ່ເນາະ. ກະບໍລິຫານຕົ້ນທຶນນີ້ແຫຼະເນາະ ຫຼິ້ນເງິນເບົາໆໄປ ຈັກ 10 ເປັນ 20 ໂອເຄ. ຢາກເທຣດໃຫ້ມີກຳໄລຕ້ອງໃຈເຢັນໆເນາະ. ຖ້າແທ່ງນີ້ລົງມາແດງຍາວນີ້ ຂ້ອຍກຽມຊື້ອີກເນາະ. ໂອ້ ຂຶ້ນໄປຂຽວແບບນີ້ເນາະ. ທຸກຄົນເນາະ ອໍເດີນີ້ຊື້ເດີ ລອງວັດໃຈກັນເນາະວ່າແຮງຊື້ມັນຊິມາຫຼາຍສ່ຳໃດເນາະ. ເພາະວ່າມັນກະຄ່ອຍຍອດຂຶ້ນ ຍອດຂຶ້ນເນາະ. ເບິ່ງຈາກອິນດິເຄເຕີໂຕນີ້ແຫຼະ ມັນຫາກະຕັດຂຶ້ນເນາະ ກະບໍ່ກ້າສວນແດ່ເນາະ ບໍ່ກ້າສວນແດ່. ມາເບິ່ງນຳກັນເດີ ກ້ຳກຶ່ງຢູ່ເດີ ແທ່ງນີ້ ມັນເປັນແທ່ງທຽນທີ່ນ້ອຍຫຼາຍເນາະ. ຖ້າແທ່ງທຽນນ້ອຍນີ້ ຂ້ອຍກະຍອມຮັບວ່າບໍ່ຖະໜັດຊ່ວງນີ້ທຸກຄົນເນາະ. ຖ້າຊ່ວງໃດທີ່ແທ່ງທຽນມັນຊັດເຈນເນາະ ແຮງຊື້ແຮງຂາຍມາຫຼາຍແລ້ວ ຂ້ອຍຖະໜັດເນາະ. ຂຶ້ນໄປຕິ ຂຶ້ນໄປ ຂຶ້ນໄປລູກ ຂຽວໜ້ອຍກະຂຽວ. ອຸ້ຍ ມັນກັບລົງມາຄືເກົ່າທຸກຄົນເນາະ ຕໍ່ 2 ວິສຸດທ້າຍ. ນີ້ ແທ່ງທຽນມັນນ້ອຍແທ້. ທຸກຄົນເນາະ ກະໃຈເຢັນໆເນາະ. ຊ່ວງໃດທີ່ເປັນຊ່ວງທີ່ບໍ່ຄວນເຂົ້າອໍເດີ ເຮົາກະໃຈເຢັນໆເນາະ ລໍຖ້າເບິ່ງກ່ອນ. ແທ່ງທຽນມັນນ້ອຍໂພດເນາະ. ມັນຂຶ້ນໄປຂຽວແນ່ເນາະ ສາມຂຽວ ໂອ້ ພັກໂຕລົງມາແດງເນາະ ສາມຂຽວພັກໂຕແດງ. ໂອເຄ ເອົາ ອໍເດີນີ້ຄູນເງິນເດີ ເປັນ 20. ມາທຸກຄົນເນາະ ຕາມຊື້ອີກບາດໜຶ່ງກ່ອນ ຕາມຊື້ກ່ອນ ຕາມຊື້ກ່ອນ ຕາມຊື້ເດີທຸກຄົນເດີ. ຂ້ອຍຄິດວ່າ ໂອ້ ມັນມີໂອກາດໄຊເວເນາະ ມີໂອກາດສະຫຼັບໄດ້ເນາະ. ເບິ່ງຈາກມັນລົງມາພັກໂຕເນາະ ແລ້ວກະອິນດິເຄເຕີໂຕນີ້ຍັງຊີ້ຂຶ້ນນີ້ ສະຫຼັບຫຼາຍກວ່າເນາະ ອາດຈະໄຊເວຫຼາຍກວ່າ ເພາະວ່າຫຼັງຈາກເບິ່ງຈາກແທ່ງທຽນເນາະ ມັນກະບໍ່ຄ່ອຍປານໃດ ບໍ່ຄ່ອຍປານໃດເນາະ ແຮງຊື້ເນາະ. ໂອ້ ເອົາຂຶ້ນໄປຕິ ຈວດຕິລູກ ຈວດ. ຖ້າວ່າແທ່ງທຽນມັນລົງມາໃກ້ເສັ້ນໂຕນີ້ເດີທຸກຄົນເດີເນາະ ຖ້າວ່າມັນເປັນຂາຂຶ້ນນີ້ ກຽມເນາະ ກຽມຊື້ເລີຍເນາະ. ຖ້າວ່າເສັ້ນໂຕນີ້ຍັງຂະໜານ ແລະແທ່ງທຽນລົງມາໃກ້ເນາະ ຖ້າມັນຂຶ້ນສູງເນາະ ເຫັນບໍ່ ຄືແທ່ງນີ້ເລີຍເນາະ ມັນຂຶ້ນສູງ ມັນຫ່າງອອກຈາກສອງເສັ້ນໂຕນີ້ ມັນຈະດຶງກັບລົງມາເນາະ ເປັນແທ່ງທຽນແດງເນາະ. ໂອ້ ອໍເດີນີ້ບໍ່ທັນຊ້ຳອາຈານ ນະ ບໍ່ທັນຊ້ຳວ່າ. ໂອເຄ ທຸກຄົນເນາະ ກະວິເຄາະໄປນຳກັນເດີ ເອົາໃດທີ່ເຮົາວິເຄາະຕົງຈະອອກຕາມເນາະ ຕາມໃນສ່ວນໄດ້ເນາະ ບໍລິຫານຕົ້ນທຶນເນາະ. ໂອເຄ ກັບມາເດີນເງິນ 10 ຫຼຽນ ອໍເດີນີ້ຊື້ອີກເດີ ຕາມຊື້ອີກ ຕາມຊື້ອີກ. ເບິ່ງຈາກແທ່ງທຽນມັນນີ້ ຄ່ອນຂ້າງທີ່ຈະສູສີເລີຍແຫຼະເນາະ ແທ່ງທຽນຂຽວ ແທ່ງທຽນແດງນີ້ສູສີເລີຍ. ຖ້າມັນເປັນໄຊເວທຸກຄົນເນາະ ມີໂອກາດສະຫຼັບຂຶ້ນໄປຂຽວໄດ້ເດ້ ເພາະວ່າເບິ່ງຈາກແນວໂນ້ມກໍຍັງເປັນຂາຂຶ້ນເນາະ. ແນວໂນ້ມເບິ່ງຈາກເປັນຂາຂຶ້ນຢູ່ ມາເບິ່ງນຳກັນເນາະວ່າມັນຊິສະຫຼັບຂຶ້ນໄປບໍ່. ຍັງກ້ຳກຶ່ງຢູ່ເນາະ ຍັງກ້ຳກຶ່ງຢູ່ ລົງມາຕ່ຳເສັ້ນຕົວນີ້ລະຈວດເລີຍເນາະ. ຈັ່ງໃດລູກ ຢ່ານິ່ງກໍພໍ. ເປັນໄດ້ບໍ່? ໄດ້ນະ ຂຽວໄດ້ນະ ຂຽວໄດ້ບໍ່? ໂອ້ ນິ່ງກິບເລີຍທຸກຄົນເນາະ ບໍ່ໄປບໍ່ມາເນາະ ຢູ່ພໍເກົ່າເນາະ. ສະແດງວ່າເປັນຂາຂຶ້ນກໍອາດຈະມີແດງຢູ່ທຸກຄົນເນາະ ເຫັນບໍ່? ເປັນຫຍັງຄືຂ້ອຍຄືອອກອໍເດີຊື້ເນາະ ທຸກຄົນເບິ່ງຈາກອໍເດີທີ່ຂ້ອຍອອກເນາະ ສ່ວນຫຼາຍແມ່ນຈະຊື້ຢ່າງດຽວເນາະ ຂ້ອຍບໍ່ໄດ້ຂາຍຈັກໄມ້ເລີຍ ເພາະຂ້ອຍເບິ່ງແນວໂນ້ມລວມໆເນາະ ມັນຍັງເປັນຂາຂຶ້ນ. ຖ້າມັນເປັນຂາຂຶ້ນລະ ເຮົາຕາມຊື້ຢ່າງດຽວ ເຮົາອາດຈະຄູນເງິນເອົາແດ່ເນາະ ມັນອາດຈະລົງມາແດງ. ໂອເຄ ຄູນເງິນອີກ ຕາມຊື້ເດີ ຊື້ອີກໄມ້ເນາະ. ມາ ໂອ້ຍ ຄິດວ່າກົດບໍ່ອອກທຸກຄົນເນາະ. ທັນເດີ ອໍເດີນີ້. ມາເບິ່ງນຳກັນທຸກຄົນວ່າມັນຊິໄດ້ຜົນບໍ່ ເທັກນິກຂອງເຮົາ ສາມແທ່ງທຽນແດງ. ໂອ້ ພັກໂຕຂຽວ. ມາລຸ້ນມານຳກັນທຸກຄົນເນາະ ວ່າມັນຊິສະຫຼັບຂຶ້ນໄປບໍ່. ຕາມເທັກນິກເນາະ ຕາມເບິ່ງແນວໂນ້ມໄປກ່ອນເນາະ ມີໂອກາດຢູ່ເນາະ. ໂອ້ ແທ່ງທຽນກໍນ້ອຍແທ້. ໂອ້ຍ ທຸກຄົນເນາະ ກັບໂຕລົງ ໂອ້ ລົງມາຍາວແທ້ວະ. ໂອ້ ແທ່ງນີ້ນີ້ MACD ທຸກຄົນເນາະ ເລີ່ມກົງແລ້ວເນາະ ເຫັນບໍ່? ເຮົາເບິ່ງຈາກ MACD ເລີ່ມກົງແລ້ວເນາະ ເລີ່ມຕັດແລ້ວ ເລີ່ມປັບໂຕລົງມາແດ່ເນາະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ມາ ພາດໄປສອງອໍເດີເນາະ 10 20 40 ເປັນເງິນເບົາໆ. ດຽວເບິ່ງກ່ອນເນາະ ຖ້າເປັນແນວໂນ້ມຂາລົງເນາະ ແດງໆມາແລ້ວພັກໂຕຂຽວ ລົງມາແດງຕໍ່. ອໍເດີນີ້ຜ່ານກ່ອນເດີທຸກຄົນເດີເນາະ ດຽວລໍຖ້າແປັບໜຶ່ງ. ອໍເດີນີ້ນີ້ຍັງກ້ຳກຶ່ງຢູ່ເນາະ ຍັງກ້ຳກຶ່ງຢູ່ ເພາະວ່າມັນເປັນແນວໂນ້ມຂາຂຶ້ນ ແຕ່ວ່າບັດສຸດທ້າຍເນາະ ອິນດິເຄເຕີໂຕນີ້ມັນຫ່າງອອກຈາກກັນ ລະເລີ່ມກັບໂຕລົງມາແດງໄວເນາະ. ລົງມາແດງ ແທ່ງນີ້ກະແດງ ແຕ່ທີ່ຂ້ອຍເຂົ້າຊື້ໄປແລ້ວສອງໄມ້ນີ້ກໍບໍ່ກ້າຂາຍທັງໝົດເນາະ. ດຽວເຮົາລໍຖ້າອີກໄມ້ໜຶ່ງເນາະ ລໍຖ້າໄມ້ນີ້ໃຫ້ມັນຄອນເຟີມກ່ອນເນາະ. ໃຈເຢັນໆທຸກຄົນເນາະ ວ່າມັນຊິຂຶ້ນຂຽວບໍ່ ຫຼືວ່າຈັ່ງໃດ. ແທ່ງທຽນມັນນ້ອຍໂພດຢູ່ຊ່ວງນີ້ເນາະ. ໂອເຄ ໂອ້ ປິດຂຽວທຸກຄົນເນາະ ແມ່ນຕາມຊື້ໄປກະອາດຈະວິນໄດ້ໄມ້ນີ້ເນາະ ອາດຈະວິນໄດ້ໄມ້ນີ້ເນາະ ເຮົາອາດຈະພາດສອງໄມ້ ເພາະວ່າເຮົາເຂົ້າຊື້ຢ່າງດຽວເດ້. ທຸກຄົນເບິ່ງຈາກອໍເດີທີ່ຂ້ອຍອອກເນາະ ຊື້ຢ່າງດຽວເລີຍຊ່ວງນີ້ເນາະ ອາດຈະພາດແດ່ວິນແດ່ ແຕ່ວ່າເປັນຊ່ວງໄຊເວຫັ້ນນະ ຊ່ວງໄຊເວເນາະ. ມາ ຫຼືວ່າມັນມີໂອກາດປັບໂຕລົງມາແລ້ວບໍ່ເນາະ. ໂອເຄທຸກຄົນເນາະ ອໍເດີນີ້ຄູນເງິນເດີ 40 ຫຼຽນ ຕາມຂາຍເດີທຸກຄົນເດີ ຕາມຂາຍເດີ ອີເທີຣຽມຄືເກົ່າເນາະ ຕາມຂາຍ. ມາ ດຽວລອງເບິ່ງນຳກັນທຸກຄົນເນາະ ເພາະວ່າເສັ້ນມັນເລີ່ມກົງແລ້ວເນາະ ເລີ່ມກົງແລ້ວເນາະ MACD ກະເປັນແດງ. ມາລຸ້ນມານຳກັນທຸກຄົນເນາະ ຖ້າມັນກັບໂຕເປັນຂາລົງນີ້ ຂ້ອຍກາຣັນຕີໄດ້ວ່າມັນຊິລົງມາແດງເປັນສອງແດງ ສາມແດງ ສີ່ແດງເລີຍເນາະ. ດຽວມາເບິ່ງນຳກັນເດີ. ເອົາລົງມາຍາວໆໃຫ້ອຸ່ນໃຈແດ່ຕິລູກ. ຈຸດນີ້ທຸກຄົນເນາະ ຖ້າເສັ້ນມັນເລີ່ມກົງເລີ່ມຕັດນີ້ ເຮົາຕາມຂາຍໄດ້ເນາະ ມັນຕາມຂາຍໄດ້. ຢາ ໂອ້ ລຽບຮ້ອຍແທ່ງນີ້. ໂອ້ ທຸກຄົນເນາະ ໂອ້ ຂຶ້ນໄປຕອນທ້າຍ. ໂອ້ ບໍ່ໄດ້ຕິຈັ່ງຊີ້ເນາະ ຍັງຊື້ເຂົ້າມາຈວດຕອນທ້າຍ. ໂອ້ ທຸກຄົນເນາະ ໂອ້ ອັນຕະລາຍ ອັນຕະລາຍ. ໂອ້ ມາທຸກຄົນເນາະ ຄູນເງິນເດີ ຕາມສະເຕັບ ອໍເດີນີ້ເຮົາຕ້ອງໄປ 80 ຫຼຽນເນາະ. ໂອ້ຍ ມື້ນີ້ນີ້ອາໄສໃນການຄູນເງິນແທ້. ໂອເຄທຸກຄົນເນາະ ອໍເດີນີ້ຂາຍເດີ ຂາຍ ຂາຍ ຂາຍອີກບາດໜຶ່ງເນາະ ຂາຍອີກບາດໜຶ່ງ. ເຖິງວ່າມັນຊິລົງມາແດງຍາວນີ້ ແຮ່ງຂາຍມາຫຼາຍນີ້ ມາເບິ່ງນຳກັນເດີເນາະ. ໂອ້ ສະຫຼັບເສີຍ. ໂອ້ ທຸກຄົນເນາະ ບໍ່ໄດ້ຕິຈັ່ງຊີ້ເນາະ ຕາມຂາຍລົງມາລະຍັງຂຶ້ນໄປສະຫຼັບຂຽວ. ໂອ້ ເສຍດາຍເນາະ. ເອົາລົງມາໄດ້ບໍ່ ຈັ່ງໃດ ລົງມາຕິ. ໂອ້ ທຸກຄົນເນາະ ແຮ່ງຂາຍມາບໍ່ທັນແລ້ວເນາະ. ປາໂທ້ ໂອ້ ທຸກຄົນ ພາດໄປສີ່ໄມ້. ປາໂທ້ ບາດນີ້ ເອົາແລ້ວ ກາບດອດຄອຍ. ໂອ້ ທຸກຄົນເນາະ ຈາກທີ່ວ່າອີເທີຣຽມເນາະ ເສັ້ນມັນຕັດລົງມາເນາະ ມັນຈະເປັນຂາລົງ. ດຽວເບິ່ງບິດຄອຍເນາະ ບິດຄອຍ ຖ້າວ່າເຮົາປຽບທຽບໃສ່ເນາະ ອິນດິເຄເຕີກະ ເຫັນບໍ່ ມັນກະເລີ່ມປັບໂຕລົງມາແດງ ແຕ່ວ່າມັນເປັນສະຫຼັບເດີທຸກຄົນເດີເນາະ ເປັນສະຫຼັບເດີ. ເອົາລະທຸກຄົນເນາະ ຖ້າວ່າ ອໍເດີນີ້ຜ່ານກ່ອນຊະ. ທີ່ຈິງກໍຢາກຕາມຂາຍຫັ້ນແຫຼະ ເພາະວ່າເຮົາຕາມບໍ່ສຸດເດ້ ເຮົາລັງເລເນາະ ເຮົາຕາມ ເຮົາຕ້ອງຕາມໃຫ້ສຸດເນາະ. ແຕ່ວ່າມັນກະສະຫຼັບມາເນາະ ມັນເກີດມາເປັນແທ່ງທຽນສະຫຼັບໃນສ່ວນນີ້ ແຕ່ວ່າເຮົາບໍ່ໄດ້ໃຊ້ເນັດວອລຸ່ມເນາະ ຖ້າໃຊ້ເນັດວອລຸ່ມນີ້ໜ້າຈະໂອເຄຢູ່ເນາະ ເພາະວ່າມັນຈະເຂົ້າຕາມເນັດວອລຸ່ມເລີຍເນາະ ມັນເປັນແທ່ງທຽນສະຫຼັບລົງມາຈັ່ງຊີ້. ໂອເຄ ມາ ອໍເດີຕໍ່ໄປນີ້ເປັນອໍເດີທີຫ້າທຸກຄົນເນາະ. ປາໂທ້ ໂທ້ ໂທ້ ຈັ່ງໃດເນາະ ກຳໄລຍັງເຫຼືອ 67 ຫຼຽນມື້ນີ້ເນາະ. ກະຈັ່ງໃດກະຕາມແຜນເດີທຸກຄົນເດີເນາະ ຕາມແຜນເນາະ. ເຫັນບໍ່ ຫຼັງຈາກຊື້ມາຢ່າງດຽວເນາະ ໄປຂາຍສອງໄມ້ ແຈບເລີຍ. ໂອ້ຍ ອໍເດີນີ້ຕ້ອງໄປ 160 ຫຼຽນທຸກຄົນເນາະ. ໂອ້ ວ້າ ເຮົານີ້ມາ ດຽວມາລໍຈັງຫວະເນາະ ເອົາອໍເດີເນັ້ນໆທຸກຄົນເນາະ ເອົາອໍເດີເນັ້ນໆເນາະ ອໍເດີເນັ້ນໆເດີ. ໂອເຄ ດຽວລໍຈັງຫວະດີໆເດີ ຕາມໄດ້ສວນໄດ້ຈັ່ງຊີ້ແຫຼະທຸກຄົນເນາະ. ກະເນື່ອງຈາກວ່າ ໂອ້ ເຮົາກະບໍ່ຄິດບໍ່ຝັນເນາະວ່າຊິປັບໂຕລົງມາໄວຂະໜາດນີ້. ໃຜ ຂາດໄປສີ່ໄມ້ເນາະ. ມາ ອໍເດີຕໍ່ໄປເດີທຸກຄົນເດີ ອໍເດີຕໍ່ໄປ. ແທ່ງນີ້ເນາະ ລົງມາສາມແທ່ງທຽນ ແລ້ວກໍຈົ່ງໄສ້ໄວ້ເນາະ ມາລຸ້ນມານຳກັນ. ມັນເລີ່ມປັບໂຕລົງມາແດງແລ້ວທຸກຄົນເນາະ ຂ້ອຍລະຕາມຂາຍໄວໂພດເນາະ ເຫັນບໍ່? ມັນຍັງບໍ່ທັນໄດ້ຕັດລົງມາຊ້ຳເນາະ ເສັ້ນມັນຍັງບໍ່ທັນໄດ້ຕັດຊ້ຳເນາະ ຕາມຂາຍມັນກໍເລີຍສະຫຼັບລົງມາເນາະ. ແທ່ງນີ້ກໍເປັນຂຽວເນາະ ສະຫຼັບມາເປັນຂຽວ ແທ່ງນີ້ກໍໜ້າຈະຂຽວ ຂຽວໄດ້ບໍ່? ໂອເຄ ໂອເຄ ມາທຸກຄົນເນາະ ອໍເດີນີ້ເດີ ດຽວເຮົາມາເບິ່ງນຳກັນເນາະ. ຖ້າແທ່ງທຽນລໍຖ້າໂຕນີ້ເນາະ ມັນຂຶ້ນມາຂຽວນີ້ ເຮົາກຽມຂາຍເນາະ. ຖ້າມັນລົງມາແດງຍາວເກີນໄປເນາະ ເຮົາກໍກຽມຊື້ເດີເນາະ. ຖ້າລົງມາແດງຍາວເກີນໄປ ເຮົາກຽມຊື້ເດີເນາະ. ດຽວເຮົາມາເບິ່ງນຳກັນເດີ ດຽວເຮົາມາເບິ່ງນຳກັນ. ອໍເດີນີ້ຕ້ອງໄປ 160 ມື້ເວັນນີ້ຄູນເງິນຮອດ 900 ເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ຕາມຊື້ເດີ ຕາມຊື້ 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 ຕາມຊື້. ມາ ດຽວເຮົາມາເບິ່ງນຳກັນວ່າມັນຊິສະຫຼັບໄດ້ບໍ່ ຫຼືວ່າຊິເປັນແດງຕໍ່ເນາະ ເປັນແທ່ງທຽນໃນໄສ້ຕໍ່ ຫຼືວ່າຈັ່ງໃດ? ອີເທີຣຽມທຸກຄົນເນາະ. ດຽວມາລຸ້ນມານຳກັນເດີ. ໂອ້ ໂອ້ ທຸກຄົນເນາະ ເບິ່ງຊົງນີ້ ໂອ້ ໜ້າຈະຂຶ້ນຍາກລະຕິ. ປາ ທຸກຄົນເນາະ ໂອ້ ໄມ້ນີ້ອຸດສ່າຕາມເນັດວອລຸ່ມໄປບໍ່ໄດ້ຜົນທຸກຄົນເນາະ. ໂອ້ ມື້ນີ້ບໍ່ໄຫວທຸກຄົນເນາະ. ໂອ້ ຕ້ອງການຫ້າໄມ້ຕິດ ໂອ້ ພາດໄປຫ້າໄມ້. ປາ ໂອ້ ເສຍດາຍທຸກຄົນເນາະ. ໂອ້ຍ ມື້ນີ້ຄືຊິໄດ້ຕົ້ມໝີ່ຄັກໆແຫຼະເນາະ ບາດນີ້ເນາະ. ອາຈານ ປ່ຽນເບິ່ງທອງຄຳໄດ້ບໍ່ອາຈານ? ໂອ້ຍ ໂອ້ ທຸກຄົນເນາະ ພາດໄປຫ້າໄມ້ແລ້ວ ຕາມອໍເດີສຸດທ້າຍ. ທອງຄຳກຳລັງລົງແບບງາມໆເລີຍເດ້. ໂອ້ ເສຍດາຍທຸກຄົນເນາະ ຂ້ອຍ ໂອ້ ການຟ້າວເຂົ້າອໍເດີໄວເກີນໄປເນາະ ຊ່ວງນີ້. ເບິ່ງຈາກ MACD ເນາະ ແລ້ວກໍເບິ່ງຈາກໂຕນີ້ ສາຕາມຊື້ໄປເນາະ ຊື້ກໍຊື້ບໍ່ສຸດຊ້ຳເນາະ. ໂອ້ຍ ລົງມາຂາຍຊື້ ຖ້າຕາມນີ້ຕາມຂາຍກໍຂາຍຢ່າງດຽວເນາະ ຈຸດນີ້. ໂອ້ໂຫ ເສຍດາຍເດ້ທຸກຄົນເນາະ ເສຍດາຍເດ້. ຂາດທຶນໄປຈັກຫຼຽນແລ້ວມື້ນີ້? ໂອ້ 84 ຫຼຽນທຸກຄົນເນາະ. ໂອ້ຍ ມື້ນີ້ນີ້ຄືຊິບໍ່ໝານເນາະ ອັດຕາຊະນະ 50. ໂອ້ຍ ໃຫ້ທຸກຄົນເນາະ ຮອບນີ້ນີ້ ເບິ່ງຊົງນີ້ ເຮົາຕ້ອງໄດ້ສະຕັອບລອສກ່ອນແຫຼະ ເບິ່ງຊົງນີ້ເນາະ. ດຽວຂ້ອຍຂໍໄປແກ້ຄົນດຽວຊະ ໂອ້ ບໍ່ໄຫວ. ໂອ້ຍ ເສຍດາຍ ເສຍດາຍ ຕັດສິນໃຈຜິດໜ້ອຍໜຶ່ງ. ເຮີ້ຍ ເບິ່ງຈາກອິນດິເຄເຕີທຸກຄົນເນາະ ຖ້າເຮົາຕາມມັນເນາະ ຖ້າເຮົາຕາມມັນລົງມາ ຂ້ອຍວ່າໜ້າຈະບໍ່ພາດຮອດຫ້າໄມ້ເນາະ. ເພາະວ່າອີ່ຫຍັງ ຕາມແດ່ເນາະ ຊື້ແດ່ ຂາຍແດ່ນີ້ ໂອ້ ບໍ່ໄດ້ທຸກຄົນເນາະ. ໂອ້ ມີດຕິ້ງກໍຕັ້ງແຕ່ເດືອນກ່ອນທຸກຄົນເນາະ ມາຮອດເດືອນນີ້ນີ້ ຮອບນີ້ນີ້ ບໍ່ໄຫວອີ່ຫຼີເນາະ ເສຍດາຍ ບໍ່ໄດ້ລົບ ບໍ່ໄດ້ລົບແຕ່ດົນແລ້ວເນາະ ແຕ່ວ່າຮອບນີ້ກໍຂາດທຶນທຸກຄົນເນາະ. ໂອ້ຍ ມື້ນີ້ກໍຕິດລົບໄປແລ້ວລະບາດນີ້ເນາະ 84 ດອນທຸກຄົນເນາະ. ກະຕົ້ນທຶນກໍຍັງຢູ່ທຸກຄົນເນາະ ຕົ້ນທຶນກໍຍັງຢູ່ເນາະ ແຕ່ເຮົາແບ່ງອອກມາເທຣດເກັບກຳໄລເອົາ ຮອບລະໜ້ອຍເນາະ. ໂອ້ຍ ເສຍດາຍ ເສຍດາຍ ເຂົ້າຜິດຊ່ວງໜ້ອຍໜຶ່ງເນາະ. ໂອເຄ ທຸກຄົນເນາະ ພັກກ່ອນເດີ ດຽວຂ້ອຍຂໍໄປເທຣດເກັບກຳໄລຄົນດຽວຊະມື້ນີ້. ໂອ້ ຜິດຫວັງມື້ນີ້ເນາະ ບໍ່ໄຫວແລ້ວມື້ນີ້ເນາະ ພາດໄປ. ໂອ້ຍ ເສຍດາຍ ອາຈານ ຊ່ວງທ້າຍ ເສຍດາຍ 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 ເຈັບໃຈເນາະ. ມາ ຍັງເຊື່ອໝັ້ນເດີທຸກຄົນເດີ ຂ້ອຍກໍເຊື່ອໝັ້ນວ່າມີໂອກາດເນາະ ຕິດລົບໄປຮອບນີ້ກໍມີໂອກາດທີ່ຈະແກ້ຂຶ້ນມາໄດ້ເນາະ. ໂອ້ຍ ແຕ່ວ່າເສຍດາຍອີ່ຫຼີ ນີ້ເຈັບໃຈໄປໜ້ອຍໜຶ່ງເນາະ. ຂາດທຶນໄປ 84 ຫຼຽນເນາະ. ສຳລັບຮອບນີ້ຖາມວ່າຕິດລົບໄປປະມານ ເອົາຕົ້ນທຶນມາ 400 ເນາະ ປະມານ 273 ຫຼຽນທຸກຄົນເນາະ 273 ຫຼຽນເນາະ. ໂອ້ ພາດໄປຫ້າໄມ້ 10 20 40 80 160 ສົງໄສໜ້າຈະໄດ້ຄູນໄປອີກ ໄມ້ທີຫົກ ໄມ້ທີເຈັດ ໄມ້ທີແປດ ທຸກຄົນເນາະ. ໂອ້ຍ ເສຍດາຍ ເສຍດາຍ. ກະຖືວ່າເອົາເປັນກໍລະນີສຶກສາທຸກຄົນເນາະ ເຮົາກະມີຮອບໄດ້ຮອບເສຍຄືວ່າຫັ້ນແຫຼະເນາະ. ອາດຊິໃຫ້ບວກທຸກຮອບນີ້ກໍ ໂອ້ ເປັນໄປໄດ້ຍາກ. ໂອ້ ແຕ່ວ່າຮອບນີ້ເສຍດາຍອີ່ຫຼີທຸກຄົນເນາະ ບໍ່ຕາມໃຫ້ສຸດເນາະ ຖ້າຕາມຂາຍໃຫ້ສຸດ ຕາມຊື້ໃຫ້ສຸດ ໜ້າຈະບໍ່ພາດຮອດຫ້າໄມ້ເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນເດີ. ໂອ້ ມື້ນີ້ຜິດຫວັງເນາະ ຜິດຫວັງເນາະ ບໍ່ໄດ້ຫ້າໄມ້ຕິດ ແຕ່ໄດ້ລົບຫ້າໄມ້ຕິດແທນເນາະ. ໂອ້ ເສຍດາຍທຸກຄົນເນາະ. ເອົາເປັນມື້ອື່ນເດີທຸກຄົນເດີ ມາແກ້ມື້ໃໝ່. ໂອ້ຍ ມື້ນີ້ນີ້ຜິດຫວັງ ດຽວຂ້ອຍໄປຂໍແກ້ພອດກ່ອນ ຂາດທຶນໄປ 84 ຫຼຽນເນາະ ກະຊິຄ່ອຍໆເກັບມາລອງເບິ່ງວ່າຊິໄດ້ບໍ່. ໂອ້ຍ ເສຍດາຍ ເສຍດາຍ ເສຍດາຍ. ເອົາ ຂອບໃຈທຸກຄົນທີ່ເຂົ້າຮ່ວມທຸກຄົນເນາະ. ຖ້າເຮົາເຂົ້າຕະຫຼາດບໍ່ໄດ້ຫຼາຍໄມ້ເນາະ ເຮົາກໍພັກກ່ອນເນາະ ໃຫ້ກຣາຟມັນເຂົ້າກັບເທັກນິກຂອງເຮົາກ່ອນເນາະ. ມັນຕັດຂຶ້ນຕັດລົງໄວໂພດເນາະ. ໂອ້ຍ ອຸດສ່າວ່າເປັນເທຣນຂາຂຶ້ນ ຕາມຊື້ປຶບ ໂອ້ຍ ກັບໂຕລົງມາໄວທຸກຄົນເນາະ. ເສຍດາຍ ເສຍດາຍ ໃຈຮ້ອນໂພດໜ້ອຍໜຶ່ງ. ຖ້າໃຫ້ມັນຈັດ ຕັດຄັກໆຕາມຂາຍເນາະ. ໂອເຄ ເອົາ ທຸກຄົນເນາະ ທຸກໆການລົງທຶນມີຄວາມສ່ຽງເນາະ. ການເທຣດກໍມີໄດ້ມີເສຍກັນຈັ່ງຊີ້ແຫຼະເນາະ. ຊິໃຫ້ໄດ້ທຸກມື້ໄດ້ທຸກຮອບນີ້ເປັນໄປໄດ້ຍາກທຸກຄົນເນາະ. ຖ້າຊັ້ນກໍບໍລິຫານຕົ້ນທຶນເດີເນາະ. ເຮົາກໍມີເປົ້າເສຍຂອງເຮົາເດ້ ເສຍຈັກຫຼຽນເຮົາຈັ່ງຊິພັກ ພາດຈັກໄມ້ເຮົາຈັ່ງຊິພັກກ່ອນເນາະ. ບາງທີອາດຈະເດິກໆເນາະ ເຂົາອາດຈະໄດ້ກຳໄລກັບຄືນມາກໍມີເນາະ ໃຜຊິຮູ້ແມ່ນບໍ່? ຖ້າຊັ້ນກໍດຽວມາເບິ່ງນຳກັນເດີ ວ່າຂ້ອຍຈະກັບມາໄດ້ບໍ່ເນາະ. ຮອບນີ້ ໂອ້ ຂາດທຶນໄປເນາະ. ໂອເຄ ບໍ່ເປັນຫຍັງ ເຊື່ອໝັ້ນ ເຊື່ອໝັ້ນເນາະ. ໂອເຄ ເອົາ ຂອບໃຈທຸກຄົນທີ່ເຂົ້າມາຮ່ວມທຸກຄົນເນາະ. ໄວ້ເປັນມື້ໜ້າເດີ ເຂົ້າມາຮ່ວມສຶກສານຳກັນໃໝ່ເນາະ. ບາຍບາຍທຸກຄົນ ບາຍບາຍ ສຳລັບຮອບນີ້. ຕອນນີ້ກະມາເທຣດເກັບກຳໄລອີກຮອບເນາະ ຮອບ 22 ໂມງ ປະມານ 20 ນາທີເນາະ. ໂອເຄ ກະເກັບກຳໄລມາຄືນເນາະ ເກັບກຳໄລມາຄືນໃຫ້ມື້ນີ້ ໃຫ້ມັນໄດ້ຕາມເປົ້າທີ່ຕັ້ງໄວ້ເນາະ ກະປະມານ 10 ຫາ 20% ຂອງຕົ້ນທຶນເນາະ. ຕົ້ນທຶນກະ 2,000 ເກືອບ 3,000 ນີ້ກະມີກຳໄລມາແລ້ວເນາະ 95 ເນາະ. ຕັ້ງເປົ້າວ່າຊິເອົາໃຫ້ມັນຮອດ 100 ສຳລັບມື້ນີ້ ກະຖືວ່າຍັງດີເນາະ ກະຖືວ່າຍັງດີເນາະ. ດຽວມາເບິ່ງນຳກັນ ອໍເດີນີ້ໄປອີກ 20 ຂາຍອີກນະ. ກະສຳລັບໃນຮອບມີດຕິ້ງເທຣດເນາະ ຮອບນັ້ນຂ້ອຍກະໄດ້ຂາດທຶນໄປ ກະໄດ້ພັກກ່ອນເນາະ ໄດ້ພັກກ່ອນ ແລ້ວກະຮອບນີ້ໄດ້ມາເກັບກຳໄລຕື່ມອີກເນາະ ໄດ້ມາເກັບກຳໄລຕື່ມອີກ. ມາເບິ່ງນຳກັນ ອໍເດີນີ້ວ່າມັນຊິລົງມາເປັນແດງບໍ່? ເຂົ້າອໍເດີໄປຢູ່ທີ່ 20 ຫຼຽນເນາະ ເປັນແນວໂນ້ມຂາລົງ ແຮງຊື້ຜັກດັນລາຄາຂຶ້ນໄປຢູ່ ຈັ່ງໃດ? ບໍ່ວ່າຊິຂຶ້ນຂຽວ ໂອ້ ລຽບຮ້ອຍ ໂອ້ ສະເໝີເສີຍເນາະ ສະເໝີເສີຍ ຈາກກຳໄລ 95 ເນາະ ວ່າຊິເອົາໃຫ້ຮອດ 100 ແລ້ວມື້ນີ້. ມາ ດຽວມາເບິ່ງນຳກັນອີກໄມ້ໜຶ່ງ ອີກໄມ້ໜຶ່ງ. ໂອ້ ມາແດງຄ່ອນຂ້າງທີ່ຈະຍາວເລີຍ ແດງຄ່ອນຂ້າງທີ່ຈະຈວດເລີຍເນາະ. ມາ ສຳລັບອໍເດີນີ້ ຖ້າວ່າບໍ່ມີຫຍັງຜິດພາດ ຊື້ເລີຍ. ຕາມຊື້ຂຶ້ນໄປແລ້ວ ເຂົ້າໄປທີ່ 20 ຫຼຽນ. ມາເບິ່ງນຳກັນວ່າຈະຂຶ້ນໄປໄດ້ບໍ່? ເບິ່ງຈາກແທ່ງທຽນແດງໂຕນີ້ ລົງມາແບບຍາວເກີນຫັ້ນນະ ມີໂອກາດສະຫຼັບໄດ້ບໍ່? ໂອ້ ຄືລົງມາຍາວແທ້ລູກ. ຂຶ້ນໄປໄດ້ບໍ່? ກັບຂຶ້ນໄປໄດ້ບໍ່? ຈັ່ງໃດ ໄມ້ນີ້ຍັງພໍມີເວລາ. ຂຽວໄດ້ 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 ຂຽວໄດ້ບໍ່? ຢ່ານິ່ງແມ້. ໂອ້ ກັບລົງມາອີກຄືເກົ່າ. ໂອ້ ໂອ້ ເນາະ ຍັງເປັນແນວໂນ້ມຂາລົງຈວດໆ ຍັງເປັນແນວໂນ້ມຂາລົງຈວດໆເນາະ. ມາ ມິດອີກໄມ້ໜຶ່ງ ມິດອີກໄມ້ໜຶ່ງ ເພາະວ່າກະເທຣດມາດົນເຕີບລະ ມື້ນີ້ກະຄ່ອນຂ້າງທີ່ຈະຍາກເນາະ. ເອົາ ເປັນໄປໄດ້ເນາະ ຕາມເທຣນໄປກ່ອນ 40 ຫຼຽນ. ໂອເຄ ມາ ດຽວເຮົາມາເບິ່ງນຳກັນ ສຳລັບອໍເດີນີ້. ໂອເຄ ຕາມຊື້ເລີຍໄມ້ນີ້. ລົງມາແດງອີກ. ມາ ເຂົ້າໄປທີ່ອໍເດີຊື້. ດຽວມາລຸ້ນເບິ່ງເນາະ ຖ້າວ່າໄມ້ນີ້ເນາະ ວິນເນາະ ຂ້ອຍຈະພັກເນາະ ໃນມື້ນີ້ກະຊິພັກກ່ອນເນາະ. ຖ້າວ່າວິນໄມ້ນີ້ ດຽວມາເບິ່ງນຳກັນ 40 ຫຼຽນເນາະ ຊື້ຂຶ້ນໄປ. ຂຶ້ນໄດ້ ອໍເດີນີ້ ຍັງພໍມີເວລາ. ຂຶ້ນໄດ້ບໍ່? ຈັ່ງໃດລູກພໍ່? ໂອ້ ອາໄສໃນການຄູນເງິນອີກ. ໂອ້ ໄມ້ນີ້ນິ່ງກິບເລີຍ. ບໍ່ຂຶ້ນ. ໂຕມັນຄືລົງມາຍາວແທ້. ໂອ້ໂຫ ຈວດເລີຍ ປານວ່າ ໂອ້ໂຫ ໂອ້ ກາບສະວິງແຮງ. ໂອ້ ໂຄດສະວິງເລີຍ. ໂຕ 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 ໂອ້ ໂຄດສະວິງເລີຍເນາະ. ມາ ໄມ້ນີ້ຈະໄປຢູ່ທີ່ 80 ເນາະ ຄູນເງິນ ຕາມຊື້ເລີຍ. ມາ ດຽວມາເບິ່ງນຳກັນເນາະທຸກຄົນເນາະ. ຖ້າວ່າວິນໄມ້ນີ້ເນາະ ເຮົາຈະພັກເນາະ. ສຳລັບມື້ນີ້ກະໜ້າຈະພັກແຫຼະ ກາບມັນກະຄ່ອນຂ້າງທີ່ຈະສະວິງແຮງເນາະ ເຫັນບໍ່? ໂອ້ ເນາະ ຈວດຂຶ້ນໄປຂຽວເນາະ ຈວດລົງມາແດງເນາະ. ມາເບິ່ງນຳກັນ ຄູນເງິນໄມ້ທີສາມເນາະ ຊິເອົາກຳໄລຈັກ 100 ຫຼຽນລະ ພັກລະມື້ນີ້ເນາະ. ພັກລະ ເບິ່ງຈາກກຳໄລເນາະ ຕະຫຼາດຜັນຜວນແຮງມື້ນີ້ ຈັບຈຸດຍາກ ເກືອບຂາດທຶນ. ເອົາ ຈັ່ງໃດລູກ ຈັ່ງໃດ? ໂອເຄ ລຽບຮ້ອຍເນາະ. ໂອ້ ປັນຜົນແຮງເນາະ BNB ເນາະ ຍ້າຍມາເທຣດ BNB ເນາະ ເທຣດ Ethereum ບໍ່ໄດ້ຜົນມື້ນີ້ ກຳໄລ 111 ຫຼຽນ. ໂອ້ ເລກງາມເນາະ ພັກກ່ອນມື້ນີ້ເນາະ. ໂອ້ ຕະຫຼາດເນາະ ປັນຜົນແຮງອີ່ຫຼີ ເກືອບຫຼັບແຕ່ກັບມາໄດ້ ກຳໄລໜ້ອຍກໍບໍ່ເປັນຫຍັງ ຕົ້ນທຶນ 3000 ບໍ່ໄດ້ ເກັບພຽງແຕ່ 100 ເນາະ ເກັບບໍ່ຮອດ 10% ຊ້ຳ ເບົາໆ.